ເປີດນຳໃຊ້ GS1 ລາວຢ່າງເປັນທາງການ. ສະໜັບສະໜູນຂ່າວໂດຍ ເປັບຊີ. ເປີດນຳໃຊ້ຢ່າງເປັນທາງການແລ້ວ, ກົດລະຫັດສິນຄ້າສາກົນບາໂຄດຂອງ ສປປ ລາວ ຈະຊ່ວຍອຳນວຍຄວາມສະດວກໃນການຄຸ້ມຄອງລະບົບຕ່ອງໂສ້ທຸລະກິດຢ່າງມີປະສິດທິພາບ ແລະ ໂປ່ງໃສ ເພື່ອຮັບໃຊ້ຜົນປະໂຫຍດຂອງພາກທຸລະກິດໃນລາວ. ໃນຕອນເຊົ້າວັນທີ 26 ກຸມພາ 2023 ກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ ໄດ້ສົມທົບກັບທາງບໍລິສັດລະຫັດສິນຄ້າສູນລາວ CCBL ຈັດງານເປີດໂຕເລກໝາຍບາໂຄດ ຊຶ່ງມີເລກລະຫັດຂຶ້ນຕົ້ນດ້ວຍຕົວເລກ 887 ແລະ ເປີດໂຕຫ້ອງການ GS1 ລາວຢ່າງເປັນທາງການ. ເຂົ້າຮ່ວມເປັນປະທານໂດຍທ່ານ ປອ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ມີກົມທີ່ກ່ຽວຂ້ອງ, ຕົວແທນສະພາການຄ້າ, ບໍລິສັດລາວບາໂຄດເຕັກໂນໂລຊີຈຳກັດ. ນອກຈາກນັ້ນຍັງມີຜູ້ເຂົ້າຮ່ວມຈາກສະມາຄົມທຸລະກິດ, ບໍລິສັດ, ພ້ອມດ້ວຍແຂກຜູ້ຕາງໜ້າຈາກກະຊວງອ້ອມຂ້າງເຂົ້າຮ່ວມ. ທ່ານ ສີສັງຄົມ ໂຄດໂຍທາ ຫົວໜ້າກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ ໄດ້ໃຫ້ຮູ້ວ່າ GS1 Global ເປັນອົງການທີ່ບໍ່ຫວັງຜົນກຳໄລ, ມີສຳນັກງານໃຫຍ່ຕັ້ງຢູ່ນະຄອນບຣັກເຊນ ປະເທດເບນຊິກ, ເປັນອົງກອນທີ່ພັດທະນາມາດຕະຖານບາໂຄດ ແລະ ລະຫັດສິນຄ້າ ເພື່ອໃຫ້ທຸລະກິດທົ່ວໂລກໃຊ້ພາສາດຽວກັນໃນການແຈ້ງຂໍ້ມູນກ່ຽວກັບສິນຄ້າ. GS1 ເປັນລະບົບມາດຕະຖານທີ່ນຳໃຊ້ຢ່າງກວ້າງຂວາງທີ່ສຸດໃນໂລກ, ຊຶ່ງຊ່ວຍອຳນວຍຄວາມສະດວກໃນການຄຸ້ມຄອງລະບົບຕ່ອງໂສ້ອຸປະທານຢ່າງມີປະສິດທິພາບ ແລະ ໂປ່ງໃສ ເພື່ອຮັບໃຊ້ຜົນປະໂຫຍດຂອງພາກທຸລະກິດ ເຊັ່ນ ການຂາຍທີ່ວ່ອງໄວ, ລົດຄວາມຜິດພາດ, ການຄຸ້ມຄອງສິນຄ້າໃນສາງ, ການຕິດຕາມສິນຄ້າ ແລະ ສົ່ງເສີມການສົ່ງອອກ, ເພາະເປັນທີ່ຍອມຮັບຂອງຕ່າງປະເທດ ແລະ ຮັບໃຊ້ຜົນປະໂຫຍດຂອງພາກລັດ ເຊັ່ນ ຄຸ້ມຄອງແຫຼ່ງກຳເນີດສິນຄ້າ, ປ້ອງກັນສິນຄ້າປອມແປງ ແລະ ເພີ່ມຄວາມໂປ່ງໃສ. ໂຄງການດັ່ງກ່າວນີ້ໄດ້ເກີດຂຶ້ນຍ້ອນນະໂຍບາຍຂອງລັດຖະບານ ແລະ ຄວາມຮຽກຮ້ອງຕ້ອງການຂອງສັງຄົມ, ໂດຍສະເພາະຍຸກປັດຈຸບັນ, ສະພາບການພັດທະນາດ້ານອຸດສາຫະກຳ, ກະສິກຳ ແລະ ກະສິກຳປຸງແຕ່ງ, ການລົງທຶນນັບມື້ນັບຂະຫຍາຍຕົວ, ເຮັດໃຫ້ ສປປ ລາວ ໄດ້ມີປະລິມານ ແລະ ຄວາມຫຼາກຫຼາຍຂອງສິນຄ້າ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກ, ເປັນການສ້າງເງື່ອນໄຂອັນສຳຄັນໃນການຂໍເອົາເລກໝາຍບາໂຄດເປັນຂອງຕົນເອງ. ທ່ານ ສີສັງຄົມ ໂຄດໂຍທາ ຍັງໃຫ້ຮູ້ວ່າ, ທ້າຍປີ 2025 ກົມມາດຕະຖານ ແລະ ວັດແທກ ແລະ ຄູ່ຮ່ວມມື ໄດ້ສຳເລັດການຂໍກົດລະຫັດສິນຄ້າສາກົນຂອງ ສປປ ລາວ ຈາກອົງການຄຸ້ມຄອງ GS1 Global ແລະ ໄດ້ຜ່ານການກຽມຄວາມພ້ອມ ດ້ວຍການຝຶກອົບຮົມພະນັກງານວິຊາການໃນວຽກງານຕິດຕັ້ງເຄື່ອງມື ແລະ ອຸປະກອນທີ່ທັນສະໄໝ ເພື່ອການອອກໝາຍເລກບາໂຄດ. ມາຮອດມື້ນີ້ ພວກເຮົາມີຄວາມພ້ອມທີ່ຈະໃຫ້ບໍລິການແກ່ພາກທຸລະກິດແລ້ວ, ເຊິ່ງລັດຖະບານແຫ່ງ ສປປ ລາວ ເວລາໃດກໍໃຫ້ຄວາມສຳຄັນຕໍ່ກັບວຽກງານເຊື່ອມໂຍງ ແລະ ຮ່ວມມືກັບພາກພື້ນ ແລະ ສາກົນ. ເວົ້າສະເພາະກໍແມ່ນວຽກງານຂົງເຂດມາດຕະຖານ, ເນື່ອງຈາກເຫັນໄດ້ຄວາມສຳຄັນໃນການຍົກລະດັບຂີດຄວາມສາມາດໃນການແຂ່ງຂັນ ແລະ ການພັດທະນາອຸດສາຫະກຳຂອງປະເທດ. ກົມມາດຕະຖານ ແລະ ວັດແທກ ທີ່ເປັນເສນາທິການ ຮັບຜິດຊອບວຽກງານມາດຕະຖານ ແລະ ວັດແທກ ໃຫ້ແກ່ກະຊວງອຸດສາຫະກຳ ແລະ ການຄ້າ ຈະສືບຕໍ່ປັບປຸງບັນດານິຕິກຳ ແລະ ນະໂຍບາຍ ເພື່ອສະໜັບສະໜູນ ແລະ ຊຸກຍູ້ທຸກພາກສ່ວນເຂົ້າໃນການນຳໃຊ້ກົດລະຫັດສິນຄ້າສາກົນ ເພື່ອເຊື່ອມໂຍງທາງດ້ານມາດຕະຖານ ຄຽງຄູ່ກັບການພັດທະນາອຸດສາຫະກຳ, ຍົກລະດັບຄຸນນະພາບສິນຄ້າ, ເພີ່ມຄວາມອາດສາມາດໃນການແຂ່ງຂັນຂອງວິສາຫະກິດ, ປະກອບສ່ວນສຳຄັນເຂົ້າໃນການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຍືນຍົງ, ສ້າງຄວາມເຂັ້ມແຂງໃຫ້ແກ່ວິສາຫະກິດ ແລະ ກ້າວໄປສູ່ການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງເທື່ອລະກ້າວ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.